ເຈົ້າ ເຈົ້າ ສະບາຍດີທ່ານຜູ້ຊົມເນາະ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການສະຫວັນນະເຂດລີກ 2. ມື້ນີ້ເປັນການພົບກັນລະຫວ່າງຊຸບເປີຄິມກັບສະຫວັນບັນຊາ. ມາເບິ່ງກັນວ່າຈະເປັນທີມໃດເນາະທີ່ຈະເກັບແຕ້ມໃນມື້ນີ້. ສຳລັບກຳມະການເປົ່າໝາກຫວີດເລີ່ມການແຂ່ງຂັນເນາະ ເປັນທາງດ້ານຂອງຊຸບເປີຄິມທີ່ໄດ້ຄອງບານກ່ອນ. ພະຍາຍາມສົ່ງກັນໃກ້ໆເນາະ ແຕ່ວ່າສະຫວັນບັນຊາຖືວ່າໄດ້ບານແລ້ວບໍ່ ຫຼືວ່າຈັ່ງໃດ? ເປັນທາງດ້ານຂອງສະຫວັນບັນຊາເນາະ ທີ່ວ່າໄດ້ບານມາທີ່ໝາຍເລກ 28 ສົ່ງຄືນຫຼັງໄປຢູ່ທີ່ໝາຍເລກ 8 ສົ່ງມາທີ່ໝາຍເລກ 17 ແລ້ວສົ່ງຂຶ້ນໜ້າໄປ ແຕ່ພະຍາຍາມຈະສົ່ງຄືນຫຼັງໃຫ້ທີມຕົວເອງເນາະ ແຕ່ວ່າບໍ່ສາມາດສົ່ງຕໍ່ໄປໄດ້ ຖືກຊຸບເປີຄິມຍາດບານໄປແລ້ວລາກບານຂຶ້ນມາ ຈັງຫວະນີ້ຍິງ ໂອ້ຍ ຖືວ່າມາຊ້ຳຈັງຫວະສອງເນາະ. ມາຊ້ຳຈັງຫວະສອງໄດ້ເນາະທ່ານຜູ້ຊົມ, ຈັງຫວະນີ້ຖືວ່າເປັນປະຕູຢ່າງໄວເລີຍເນາະ. ເກມເລີ່ມຍັງບໍ່ຮອດ 1 ນາທີ ຖືວ່າໄດ້ປະຕູໄປແລ້ວເນາະ ສຳລັບຊຸບເປີຄິມ. ເຂົ້າມາແຕ່ວ່າຕິດໜອງຂີ້ຕົມເນາະທ່ານຜູ້ຊົມ, ຖືວ່າມາຊ້ຳຈັງຫວະສອງເນາະ ເປັນທາງດ້ານຂອງໝາຍເລກ 7. ຖືວ່າເປັນປະຕູໄປເນາະ ສຳລັບທີມຂອງຊຸບເປີຄິມເນາະ 1 ປະຕູຕໍ່ 0. ເບິ່ງຈັງຫວະພາບຊ້າເມື່ອກີ້ເນາະ ຖືວ່າຕິດໜອງຂີ້ຕົມເນາະທ່ານຜູ້ຊົມ. ຖືວ່າອາກາດຝົນເນາະ ຖືວ່າເຮັດໃຫ້ມີເກີດໜອງຂີ້ຕົມຢູ່ໃນໜ້າໂກນເນາະທ່ານຜູ້ຊົມ, ຖືວ່າເປັນປະຕູເສີຍຈັງຫວະນີ້. ເບິ່ງການແຂ່ງຂັນກັນຕໍ່ທ່ານຜູ້ຊົມ. ເປັນທາງດ້ານຂອງຊຸບເປີຄິມທີ່ວ່າໄດ້ບຸກຂຶ້ນມາອີກແລ້ວ, ແຕ່ຖືກຜູ້ຫຼິ້ນຂອງທາງສະຫວັນບັນຊາຖືວ່າສະກັດອອກຂ້າງໄປ. ເປັນບານໂຍນຂອງຊຸບເປີຄິມ ໂຍນຂຶ້ນໜ້າໄປ ແຕ່ໄປຖືກຜູ້ຫຼິ້ນຂອງທາງສະຫວັນບັນຊາ ຈະໄປໄດ້ຫຼືບໍ່? ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມເນາະ ຖືວ່າຍາດບານກັບມາໄດ້. ມາທີ່ໝາຍເລກ 12 ແລ້ວພະຍາຍາມຈະສົ່ງຂຶ້ນໜ້າໄປເນາະ ແຕ່ວ່າໄປຕິດຜູ້ຫຼິ້ນຂອງທາງສະຫວັນບັນຊາ ວ່າບານອອກຂ້າງໄປ. ຍັງໄດ້ເປັນບານໂຍນຢູ່ເນາະ ສຳລັບຊຸບເປີຄິມ. ແລ້ວບານອອກອີກແລ້ວ ບານໂຍນອີກຄັ້ງສຳລັບຊຸບເປີຄິມ ໂຍນໂດຍໝາຍເລກ 12 ໂຍນຂຶ້ນໄປ ພະຍາຍາມຈະສົ່ງເຂົ້າໄປເນາະ ແຕ່ວ່າຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນບັນຊາ ຖືວ່າໄດ້ບຸກອີກແລ້ວ ສະຫວັນບັນຊາ. ອ້າວ ແລ້ວຊຸບເປີຄິມຖືວ່າຍາດບານກັບຄືນມາໄດ້. ແລ້ວຈັງຫວະນີ້ສະຫວັນບັນຊາຈະໄດ້ບຸກຫຼືບໍ່? ເປັນທາງດ້ານຂອງຊຸບເປີຄິມເນາະ ທີ່ວ່າເປີດບານຂຶ້ນໜ້າມາ ແຕ່ວ່າອອກຂ້າງໄປ. ທາງດ້ານຂອງສະຫວັນບັນຊາໄດ້ບານໂຍນ ພະຍາຍາມຈະລາກຂຶ້ນໄປແລ້ວສົ່ງຂຶ້ນໄປທາງໜ້າ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມ. ຊຸບເປີຄິມພະຍາຍາມຈະຫາຊ່ອງໃນການໄປ ແລ້ວສົ່ງຂຶ້ນໜ້າມາ ແຕ່ເປັນຜູ້ຫຼິ້ນຂອງທາງສະຫວັນບັນຊາເນາະ ທີ່ວ່າຍາດບານຂຶ້ນມາໄດ້ເນາະ ສົ່ງຂຶ້ນຫຼັງມາ ມາທີ່ໝາຍເລກ 28 ແລ້ວບານຍັງຢູ່ທີ່ຊຸບເປີຄິມ ແລ້ວໄດ້ບຸກແລ້ວສຳລັບຊຸບເປີຄິມ ຈະໄປໄດ້ຫຼືບໍ່? ປັນທາງນັກຮັບຂອງທາງສາມາຊາເນາະ ມາຈັບບານໄປໄດ້. ສາມາຊາໄດ້ບຸກອີກແລ້ວ. ພະຍາຍາມຕໍ່ບານກັນເນາະ ສຳລັບສະຫວັນບັນຊາຈະໄປໄດ້ຫຼືບໍ່? ຍັງຕິດຂອງທາງສຸບຄິມຢູ່. ແລ້ວໄດ້ບຸກຂຶ້ນມາຈາກທາງດ້ານຂ້າງ ຈະຍິງໄດ້ຫຼືບໍ່? ຍັງຕິດຜູ້ຫຼິ້ນຂອງທາງສະຫວັນບັນຊາຢູ່. ສົ່ງຂຶ້ນຫຼັງມາແລ້ວຍິງ ວ່າອອກຫຼັງໄປ. ເປັນບານຕັ້ງເຕະຈາກທາງໜ້າປະຕູຂອງທາງສະຫວັນບັນຊາ. ແຕ່ວ່າບານອອກຂ້າງໄປເນາະ. ໂຍນທາງສຸບຄິມ ພະຍາຍາມຈະໂຍນອອກໄປ ແຕ່ເປັນທາງສະຫວັນບັນຊາໄດ້ບານ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສຸບຄິມເນາະ ຖືວ່າຍັງໄດ້ຢູ່. ແລ້ວສະຫວັນບັນຊາຈັງຫວະນີ້ເປີດຂຶ້ນມາ ແຕ່ໄປຖືກທາງນັກຮັບຂອງທາງສຸບຄິມຈັບບານໄວ້ໄດ້ເນາະ. ແລ້ວໂຍນກັນໄກໆເລີຍສຳລັບສຸບຄິມ ເປີດອອກໄປທາງດ້ານຂ້າງ ສົ່ງມາທີ່ໝາຍເລກ 74 ແລ້ວສົ່ງຄືນຫຼັງໃຫ້ທີ່ນັກຮັບຂອງທາງສຸບຄິມ ເປີດຂຶ້ນໜ້າໄປ ສົ່ງມາທາງດ້ານຂ້າງເນາະ ແລ້ວແທງຂຶ້ນໄປທາງໜ້າ ໃຫ້ທີ່ໝາຍເລກ 8 ບໍ່ຜ່ານຜູ້ຫຼິ້ນຂອງທາງສະຫວັນບັນຊາເນາະ ໝາຍເລກ 17 ແລ້ວສົ່ງໄປໃຫ້ໝູ່ ແຕ່ວ່າບໍ່ສາມາດເອົາບານໄດ້ເນາະ ເປັນທາງສຸບຄິມທີ່ໄດ້ບານອີກແລ້ວ ທີ່ໝາຍເລກ 11 ແລ້ວແທງຂຶ້ນໜ້າໄປສວຍງາມ ໝາຍເລກ 8 ຈະຈົບໄດ້ຫຼືບໍ່? ແລ້ວຍິງເຂົ້າໄປ ແຕ່ຍັງບໍ່ສາມາດເປັນປະຕູໄດ້ເນາະ ຈັງຫວະນີ້ ຍັງໄດ້ຢູ່ສຳລັບສຸບຄິມ ພະຍາຍາມຈະລາກບານເຂົ້າມາ ແຕ່ໄປຖືກຜູ້ຫຼິ້ນຂອງທາງສະຫວັນບັນຊາ ຖືວ່າມາສະກັດບານໄປເນາະ ເປັນການລາກບານເຂົ້າມາເນາະ ແລ້ວໄປຖືກຜູ້ຫຼິ້ນຂອງທາງສະຫວັນບັນຊາ ຖືວ່າເຂົ້າມາສະກັດບານ ເຮັດໃຫ້ລົ້ມໄປ. ຖືວ່າໄດ້ເປັນຟາວເນາະຈັງຫວະນີ້. ເປັນບານຕັ້ງເຕະເນາະ ຈາກທາງສຸບຄິມ. ສົ່ງກັນໃກ້ໆເນາະ ແລ້ວຍິງເລີຍຈັງຫວະນີ້ ຈະໄດ້ຫຼືບໍ່? ແຕ່ຍັງຕິດຜູ້ຫຼິ້ນຂອງທາງສະຫວັນບັນຊາ ແຕ່ສຸດທ້າຍສາມາດຈົບໄດ້ເນາະ. ເປັນທາງດ້ານຂອງໝາຍເລກ 11 ຂອງທາງຊຸບເປີຄິມ ເຮັດໃຫ້ປະຕູຕອນນີ້ຂຶ້ນມາເປັນ 2 ປະຕູເນາະ ຕໍ່ 0. ມາເບິ່ງຈັງຫວະພາບຊ້າ ເປັນທາງດ້ານຂອງໝາຍເລກ 11 ເນາະ ຖືວ່າມາຊ້ຳໃນຈັງຫວະສຸດທ້າຍເນາະ ເປັນປະຕູໃຫ້ຊຸບເປີຄິມໄປ ຂຶ້ນນຳເປັນ 2-0. ທາງດ້ານສະຫວັນບັນຊາໄດ້ເຄຍບານ. ຍິງກັນໃກ້ໆເນາະ ສົ່ງໄປທີ່ທາງດ້ານຂ້າງ ສົ່ງຄືນຫຼັງມາ ແລ້ວສົ່ງມາທາງດ້ານ ໝາຍເລກ 2 ເນາະ ທີ່ຢູ່ທາງກາງ ສົ່ງມາທີ່ໝາຍເລກ 8 ແລ້ວເປີດຂຶ້ນໜ້າໄປ ຈະໄປໄດ້ຫຼືບໍ່ ສຳລັບສະຫວັນບັນຊາ ສົ່ງຂຶ້ນຫຼັງມາທີ່ໝາຍເລກ 17 ແລ້ວພະຍາຍາມຈະສົ່ງຂຶ້ນໜ້າໄປເນາະ ແຕ່ຍັງບໍ່ຜ່ານຜູ້ຫຼິ້ນທາງສຸບຄິມ. ມາທີ່ຜູ້ຫຼິ້ນໝາຍເລກ 2 ສົ່ງຂຶ້ນຫຼັງມາ ແລ້ວແທງຂຶ້ນໜ້າໄປ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມເນາະ ຖືວ່າຍາດບານມາໄດ້. ເອົາແລ້ວ ສະຫວັນບັນຊາ ຖືວ່າຍາດບານກັບຂຶ້ນມາໄດ້ອີກແລ້ວ. ນັ້ນລະເປັນທາງດ້ານຂອງສະຫວັນບັນຊາ ທີ່ວ່າໄດ້ບານ. ຈັງຫວະນີ້ຈະຍິງໄດ້ຫຼືບໍ່ ສຳລັບສະຫວັນບັນຊາ? ຖືວ່າໃນຈັງຫວະເມື່ອກີ້ເປັນຟາວໄປເນາະ ມີການແລ່ນເຂົ້າມາ ແລ້ວມີການຍູ້ເນາະ ຜູ້ຫຼິ້ນຂອງທາງສະຫວັນບັນຊາ ຖືວ່າລົ້ມໄປ. ເປັນບານຕັ້ງເຕະຈາກທາງສະຫວັນບັນຊາ ໂດຍໝາຍເລກ 23 ເນາະ. ເປີດຂຶ້ນໄປຈັງຫວະນີ້ ແລ້ວຈະໄດ້ຈັງຫວະສອງຫຼືບໍ່? ມີໂອກາດໄດ້ຊ້ຳຈັງຫວະສອງເນາະ ແຕ່ວ່າບໍ່ສາມາດທີ່ຈະເປັນປະຕູໄດ້. ມາເບິ່ງຈັງຫວະພາບຊ້າໃນລູກທຳອິດ ຖືວ່າຕິດເຊບໄປເນາະ ແລ້ວມີຈັງຫວະທີສອງທີ່ວ່າແລ່ນເຂົ້າມາຊ້ຳ ແຕ່ວ່າບໍ່ຖືກບານເນາະ ຖືກບານແຕ່ວ່າບໍ່ສາມາດທີ່ຈະຍິງໄດ້ເນາະ ແຕ່ວ່າຖືກຜູ້ຫຼິ້ນຂອງທາງຊຸບເປີຄິມມາເຕະບານອອກຫຼັງໄປ. ແລະໄດ້ລູກເຕະມຸມອີກຄັ້ງສຳລັບສະຫວັນບັນຊາ. ແລ້ວເປັນຜູ້ຫຼິ້ນຂອງທາງຊຸບເປີຄິມເນາະ ທີ່ເຮັດບານອອກໄປ ເປັນທາງສະຫວັນບັນຊາທີ່ໄດ້ບານໂຍນ ແລ້ວພະຍາຍາມຈະລາກໄປ ໝາຍເລກ 2 ແຕ່ວ່າລ້ຳໜ້າໄປກ່ອນເນາະ. ບານຕັ້ງເຕະຈາກທາງຊຸບເປີຄິມ ແລ້ວຫຼິ້ນກັນໃກ້ໆເລີຍ ເປີດຂຶ້ນໄປທາງດ້ານໜ້າ ແຕ່ບານອອກຂ້າງໄປ. ແລ້ວສະຫວັນບັນຊາໄດ້ບຸກອີກແລ້ວ ຈະໄປໄດ້ຫຼືບໍ່? ສົ່ງມາທີ່ໝາຍເລກ 9 ສົ່ງຂຶ້ນຫຼັງໄປໃຫ້ໝາຍເລກ 8 ແລ້ວສົ່ງມາທີ່ທາງດ້ານຂ້າງໃຫ້ໝາຍເລກ 17 ສົ່ງຂຶ້ນຫຼັງມາທີ່ໝາຍເລກ 9 ສົ່ງມາທີ່ໝາຍເລກ 17 ສົ່ງມາທີ່ໝາຍເລກ 8 ແລ້ວໝາຍເລກ 8 ເປີດຂຶ້ນໄປທາງດ້ານໜ້າ. ແຕ່ຍັງຕິດຜູ້ຫຼິ້ນຂອງທາງຊຸບເປີຄິມຢູ່ເນາະ ແລ້ວຊຸບເປີຄິມໄດ້ເປັນຝ່າຍຄອງບານ ບັນຊາຍັງໄດ້ຢູ່ ເປີດຂຶ້ນໄປທາງດ້ານຂ້າງ ແຕ່ບານແຮງເກີນໄປເນາະ ບານອອກຫຼັງໄປເລີຍ. ເປັນບານຕັ້ງເຕະຈາກທາງໜ້າປະຕູຂອງທາງຊຸບເປີຄິມ ສົ່ງຫຼິ້ນເຂົ້າໃກ້ໆ ສົ່ງໄປທີ່ທາງດ້ານຂ້າງ ພະຍາຍາມຈະລາກໄປຕໍ່ເນາະ ແຕ່ວ່າຖືກຜູ້ຫຼິ້ນຂອງທາງສະຫວັນບັນຊາມາເຂົ້າເອົາບານ ເຮັດໃຫ້ບານອອກຂ້າງໄປ. ເປັນບານໂຍນຂອງທາງຊຸບເປີຄິມ. ໂຍນຂຶ້ນໄປທາງດ້ານໜ້າ. ແຕ່ຍັງໄດ້ຢູ່ສຳລັບສຸພະຄິມ ສົ່ງຂຶ້ນລ່າງມາໃຫ້ໝາຍເລກ 4 ສົ່ງມາທາງດ້ານຂ້າງ. ແລ້ວພະຍາຍາມຈະຫາຊ່ອງໃນການສົ່ງຢູ່. ມາທີ່ໝາຍເລກ 11 ແລ້ວກຳມະການເປົ່າວີດເປັນບານອອກເປັນທີ່ຮຽບຮ້ອຍເນາະ ແລະ ເປັນບານໂຍນຂອງທາງສະຫວັນບັນຊາ. ແລ້ວສະຫວັນບັນຊາເປີດອອກໄປທາງດ້ານຂ້າງ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສຸພະຄິມ. ແລ້ວສຸພະຄິມໄດ້ບຸກແລ້ວຈັງຫວະນີ້. ແລ້ວພະຍາຍາມຈະລາກໄປຕໍ່ຄົນດຽວເລີຍ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນບັນຊາເນາະ. ເປີດຍາດບານຂຶ້ນມາໄດ້ ແລ້ວເປີດຂຶ້ນມາຈັງຫວະນີ້ ຍັງຕິດຜູ້ຫຼິ້ນຂອງທາງສຸພະຄິມຢູ່. ບານຍັງເບິ່ງຈັງຫວະກັນຢູ່ເນາະທ່ານຜູ້ຊົມ. ເປັນທາງດ້ານຂອງສະຫວັນບັນຊາເນາະ ຍັງໄດ້ບານຢູ່. ແລ້ວເປີດຂຶ້ນໜ້າໄປເລີຍສຳລັບຈັງຫວະນີ້ ແຕ່ເປີດແຮງເກີນໄປເນາະ ໄປຖືກມືຂອງຜູ້ຮັກສາປະຕູສຸພະຄິມ ຖືວ່າຈັບບານໄປໄດ້. ແລ້ວເປີດຂຶ້ນໜ້າມາເລີຍ. ເປັນທາງດ້ານຂອງສຸພະຄິມໄດ້ບຸກຂຶ້ນມາ ແລ້ວຍິງເອງເລີຍເນາະທ່ານຜູ້ຊົມ. ບານອອກຫຼັງໄປເລີຍ. ແລ້ວສະຫວັນບັນຊາໄດ້ບຸກຂຶ້ນມາແລ້ວ ເປັນທາງດ້ານຂອງໝາຍເລກ 28 ກິດສະດາເນາະ. ສົ່ງຂຶ້ນຫຼັງມາທີ່ໝາຍເລກ 23 ປັນຍາປະເສີດເນາະ, ໝາຍເລກ 9 ພອນປະເສີດ. ແລ້ວພະຍາຍາມຈະລາກໄປຕໍ່ເນາະ ແຕ່ວ່າບໍ່ຜ່ານຜູ້ຫຼິ້ນຂອງທາງສຸພະຄິມ. ບານຢູ່ທີ່ໝາຍເລກ 15 ຂອງສຸພະຄິມ ໃຈດີ ສົ່ງຂຶ້ນມາທີ່ໝາຍເລກ 9 ແຊມ. ແລ້ວສົ່ງຂຶ້ນມາສວຍງາມຈັງຫວະນີ້ ແຕ່ບໍ່ສາມາດຈົບໄດ້ເນາະ ສຳລັບສະຫວັນບັນຊາ ຖືວ່າຕິດນັກຮັບຂອງທາງສຸພະຄິມ. ແລ້ວເປີດຂຶ້ນມາເລີຍສຳລັບສຸພະຄິມ ບານຢູ່ທີ່ໝາຍເລກ 5 ສະຫວັນບັນຊາສົ່ງຂຶ້ນມາທາງໜ້າ ສົ່ງມາທີ່ໝາຍເລກ 9 ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສຸພະຄິມ. ແລ້ວບານເປັນທາງສຸພະຄິມ ສົ່ງຂຶ້ນມາໄດ້ຈັງຫວະນີ້ ແທງຂຶ້ນມາຈະໄປໄດ້ຫຼືບໍ່? ໄປຕິດຜູ້ຫຼິ້ນຂອງທາງສະຫວັນບັນຊາກ່ອນເນາະ ຖືວ່າມາສະກັດບານອອກຂ້າງໄປ. ເປັນບານໂຍນຂອງທາງສຸພະຄິມ ໝາຍເລກ 8 ໂຍນເຂົ້າໄປ. ພະຍາຍາມຈະໄປຕໍ່ເນາະ ແຕ່ວ່າຍັງບໍ່ສາມາດໄປຕໍ່ໄດ້ ສຳລັບໝາຍເລກ 74 ຂອງທາງສຸພະຄິມ ຖືກທາງຜູ້ຫຼິ້ນຂອງທາງສະຫວັນບັນຊາ ຖືວ່າມາສະກັດບານອອກຂ້າງໄປ. ໄດ້ເປັນບານໂຍນອີກຄັ້ງສຳລັບສຸພະຄິມ ໝາຍເລກ 12 ຈັນອາລຸນ. ແລ້ວພະຍາຍາມຈະລາກໄປຕໍ່ ໄປໄດ້ຫຼືບໍ່? ເປີດຂຶ້ນໄປທາງດ້ານໜ້າ ໄປຖືກມືຂອງນັກຮັບຂອງສະຫວັນບັນຊາ. ໂຍນອອກຂ້າງມາທີ່ໝາຍເລກ 23 ປັນຍາປະເສີດ ເປີດຂຶ້ນມາໃຫ້ໝາຍເລກ 49 ຈະທັນຫຼືບໍ່? ບໍ່ທັນ ຖືວ່າເປັນທາງດ້ານຂອງນັກຮັບຂອງທາງສຸພະຄິມມາສະກັດບານອອກຂ້າງໄປ. ໄດ້ເປັນບານໂຍນຢູ່ສຳລັບສຸພະຄິມ ທີ່ໝາຍເລກ 23 ສົ່ງຂຶ້ນມາທີ່ໝາຍເລກ 22 ສົ່ງໄປທີ່ໝາຍເລກ 2 ສົ່ງໄປທີ່ໝາຍເລກ 28. ກໍເປັນທາງດ້ານຂອງຊຸບເປີຄິມເນາະ ທີ່ວ່າໄດ້ບານ ແລ້ວຍາດບານຂຶ້ນມາໄດ້ແລ້ວສຳລັບສະຫວັນຄຳຊາ ສົ່ງຄືນຫຼັງມາ ບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມແລ້ວ ຈະສົ່ງໄວເລີຍເນາະ ແຕ່ວ່າສົ່ງຄ່ອຍເກີນໄປເນາະ ວ່າຍັງເປັນທາງດ້ານຂອງສະຫວັນຄຳຊາທີ່ວ່າຍາດບານຂຶ້ນມາໄດ້. ທາງດ້ານໝາຍເລກ 17 ສົ່ງມາທີ່ໝາຍເລກ 49 ສະຫວັນ ຜາສຸກເນາະ. ແລ້ວພະຍາຍາມຈະຍາດບານຄືນເນາະ ສຳລັບຊຸບເປີຄິມ ແລ້ວຈະລາກໄປຕໍ່ ແຕ່ວ່າບໍ່ສາມາດໄປຕໍ່ໄດ້. ເປັນຟາວໄປເນາະ ເປັນຊຸບເປີຄິມທີ່ໄດ້ບານຕັ້ງເຕະໄປ. ທາງດ້ານຂອງໝາຍເລກ 9 ແຊມນະ ເປີດຂຶ້ນໄປທາງດ້ານໜ້າ ແຕ່ບໍ່ຜ່ານຜູ້ຫຼິ້ນຂອງທາງສະຫວັນຄຳຊາ ແລ້ວສົ່ງຂຶ້ນໜ້າໄປ ແຕ່ວ່າບານອອກຫຼັງໄປນະ. ເກມການແຂ່ງຂັນຕອນນີ້ເດີນທາງມາຮອດນາທີທີ 20 ນະທ່ານຜູ້ຊົມ. ສະກໍຕອນນີ້ກໍຢູ່ທີ່ 2 ຕໍ່ 0 ເປັນທາງດ້ານຂອງຊຸບເປີຄິມເນາະ ທີ່ຍິງປະຕູສອງປະຕູ ສ່ວນສະຫວັນຄຳຊາຍັງ 0 ປະຕູຢູ່ເນາະ. ຊຸບເປີຄິມຢູ່ໃນໃກ້ ພະຍາຍາມຕໍ່ບານກັນ ແລ້ວຈະລາກບານໄປຕໍ່ ສົ່ງຂຶ້ນໄປຈັງຫວະນີ້ ກຳມະການຍົກທຸງເນາະ. ເປັນຟາວໄປເນາະ ຈັງຫວະກີ້ນີ້ ເປັນທາງດ້ານຂອງຊຸບເປີຄິມເນາະ ທີ່ໄດ້ເປັນບານຕັ້ງເຕະ. ທາງດ້ານຂອງໝາຍເລກ 8 ເນາະ ໄຊສະຫວັນເນາະ ຈະເປັນຄົນຍິງ. ຈະຍິງເລີຍຫຼືບໍ່ ຫຼືວ່າຈະເປີດບານເນາະ. ແລ້ວຍິງເລີຍຈັງຫວະນີ້ ແຕ່ໄປຖືກມືນັກຮັບຂອງທາງສະຫວັນບັນຊາ. ຍັງເບິ່ງຈັງຫວະກັນຢູ່ເນາະທ່ານຜູ້ຊົມ. ຊຸບເປີຄິມໄດ້ໂອກາດຍິງເນາະ ແຕ່ວ່າເປັນທາງດ້ານຂອງສະຫວັນບັນຊາ ເຂົ້າມາສະກັດບານໄວ້ໄດ້ຢູ່ ວ່າເຕະບານອອກຂ້າງໄປ. ມາໂຍນຂອງທາງຊຸບເປີຄິມ ໂຍນມາທີ່ໝາຍເລກ 8 ສົ່ງຂຶ້ນຫຼັງໄປ ແລ້ວເປີດຂຶ້ນໜ້າໄປເລີຍ. ທາງສະຫວັນບັນຊາທີ່ໄດ້ຄອງບານ. ແລ້ວເປີດຂຶ້ນໜ້າມາຈັງຫວະນີ້ ຍັງບໍ່ຜ່ານຜູ້ຫຼິ້ນທາງຊຸບເປີຄິມເນາະ ແຕ່ຍັງໄດ້ຢູ່ສຳລັບສະຫວັນບັນຊາ ແລ້ວແທງຂຶ້ນມາທາງຂ້າງໃຫ້ໝາຍເລກ 49 ພະຍາຍາມຫາຕົວເຊື່ອມ ແລ້ວຈະສົ່ງໃຫ້ໝູ່ເນາະ ແຕ່ວ່າຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມ ແຕ່ວ່າຍັງໄດ້ຢູ່ສຳລັບສະຫວັນບັນຊາ. ແລ້ວກຳມະການເປົ່າເປັນຟາວໄປ ຈັງຫວະກີ້ນີ້ມີການ ເປັນທາງດ້ານຂອງສະຫວັນບັນຊາເນາະ ທີ່ໄດ້ເປັນບານຕັ້ງເຕະໄປ ໂດຍໝາຍເລກ 23 ປັນຍາປະເສີດ. ແລ້ວເປີດບານໃຫ້ໝູ່ເນາະ ແຕ່ວ່າໄດ້ຈັງຫວະຍິງ ແຕ່ບໍ່ສາມາດຈົບໄດ້ນະທ່ານຜູ້ຊົມ. ຖືວ່າມີໂອກາດເນາະ ແຕ່ວ່າບໍ່ສາມາດຈົບໄດ້ ສຳລັບສະຫວັນບັນຊາ. ແລ້ວສະຫວັນບັນຊາໄດ້ຄອງບານອີກແລ້ວ ສົ່ງທີ່ໝາຍເລກ 22 ສົ່ງມາທີ່ໝາຍເລກ 9 ສົ່ງເຂົ້າຂ້າງມາທີ່ໝາຍເລກ 17 ເນາະ. ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມ. ຍັງໄດ້ຢູ່ສຳລັບສະຫວັນບັນຊາ. ດັນຢູ່ທີ່ໝາຍເລກ 9 ເນາະ ແຕ່ວ່າເປີດບານອອກຫຼັງໄປ. ເປັນບານຂອງຊຸບເປີຄິມ ຫຼິ້ນກັນໃກ້ໆ ເປີດຂຶ້ນໜ້າມາ. ແລ້ວສະຫວັນບັນຊາຍັງໄດ້ຢູ່ເນາະ. ສົ່ງມາທີ່ໝາຍເລກ 9 ແລ້ວສົ່ງໄປທີ່ໝາຍເລກ 2 ເປັນທາງດ້ານຂອງຊຸບເປີຄິມທີ່ຍາດບານຂຶ້ນມາໄດ້. ແລ້ວເປັນຟາວໄປເນາະ ຈັງຫວະກີ້ນີ້. ສະຫວັນບັນຊາໄດ້ຍິງແລ້ວເນາະ ຈັງຫວະນີ້ທ່ານຜູ້ຊົມ ຖືວ່າເປັນປະຕູທຳອິດເນາະ ຂອງທາງສະຫວັນບັນຊາເລີຍເນາະ ໃນຮອບຫຼາຍອາທິດທີ່ຜ່ານມາ. ມາເບິ່ງຈັງຫວະພາບຊ້າທ່ານຜູ້ຊົມ ຖືວ່າເປັນທາງດ້ານຂອງໝາຍເລກ 2 ເນາະ ຖືວ່າຈົບສະກໍໄດ້ເນາະທ່ານຜູ້ຊົມ ເຮັດໃຫ້ສະຫວັນບັນຊາຕອນນີ້ມີສະກໍຂຶ້ນມາທີ່ 1 ປະຕູເນາະ. ມາຕິດຕາມຊົມເກມກັນຕໍ່ທ່ານຜູ້ຊົມ ເປັນທາງດ້ານຂອງຊຸບເປີຄິມທີ່ໄດ້ຄອງບານຈັງຫວະນີ້ ແລ້ວພະຍາຍາມຈະຕໍ່ບານກັນ ແຕ່ເປັນທາງດ້ານຂອງສະຫວັນບັນຊາທີ່ໄດ້ບານເນາະ ແລ້ວພະຍາຍາມຈະເປີດຂຶ້ນໜ້າໄປ ແຕ່ວ່າແຮງເກີນໄປ ເພາະວ່າບານອອກຂ້າງໄປເນາະ. ເວົ້າໄດ້ແລ້ວບໍ່? ບໍ່ອອກຄຳກໍໄດ້ແລ້ວນີ້. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຖືວ່າບັນຍາກາດການແຂ່ງຂັນບານເຕະລາວລີກ 2 ປະຈຳປີ 2026 ໃນຮອບຂາກັບເນາະ, ເຊິ່ງເປັນນັດທີ 19 ເນາະ ຖືວ່າໃນນັດນີ້ນັດທີ 19 ໃນຮອບຂາກັບ ເປັນການພົບກັນອີກຄັ້ງລະຫວ່າງສະໂມສອນສະຫວັນບັນຊາເນາະ ພົບກັບສະໂມສອນຊຸບເປີຄິມ. ຖືວ່າໃນປັດຈຸບັນນີ້ແມ່ນທາງຊຸບເປີຄິມຍັງໄດ້ປະຕູຂຶ້ນນຳເນາະ 2 ປະຕູຕໍ່ 1 ເນາະ ໃນປັດຈຸບັນ. ຖືວ່າຈັງຫວະນີ້ເປັນທາງສະຫວັນບັນຊາເນາະ ມີໂອກາດຍິງຈາກນອກຂອບປະຕູເນາະ ຂອບເຂດ ນອກຂອບເຂດໂທດເນາະ ຖືວ່າຖືກທາງຜູ້ຮັກສາປະຕູເຊບໄວ້ໄດ້. ຈັງຫວະນີ້ຊຸບເປີຄິມໂຍນຍາວຂຶ້ນມາ ຈັງຫວະນີ້ຖືກທາງຜູ້ຮັກສາປະຕູອອກຫຼັງເນາະ ເປັນລູກເຕະຈາກແຈຂອງຊຸບເປີຄິມ. ຖືວ່າການແຂ່ງຂັນບານເຕະລາວລີກ 2 ໃນລະດູການ 2026 ນີ້ເນາະ ພວກເຮົາໄດ້ດຳເນີນການແຂ່ງຂັນມາຕັ້ງແຕ່ວັນທີ 13 ເດືອນ 6 ເນາະ ຖືວ່າສຳເລັດໃນຮອບຂາໄປ ແລະ ປັດຈຸບັນນີ້ແມ່ນແຂ່ງຂັນໃນຮອບຂາກັບ. ການແຂ່ງຂັນຂອງເຮົາແມ່ນແຂ່ງຂັນທັງໝົດຢູ່ 30 ນັດເນາະ ໃນການແຂ່ງຂັນ ຖືວ່າແຂ່ງຂັນໃນມື້ນີ້ແມ່ນນັດທີ 19 ເນາະ ເຫຼືອອີກ 11 ນັດ. ສຳລັບຜູ້ນຳໃນປັດຈຸບັນກໍແມ່ນທາງທີມທະຫານແຂວງເນາະ ຫຼືວ່າທະຫານແຂວງນີ້ປີກ່ອນແມ່ນໄດ້ຮອງແຊ້ມ ປັດຈຸບັນນີ້ຂຶ້ນມາເປັນທີມນຳເນາະໃນຕາຕະລາງ ຖືວ່າແຂ່ງຂັນໄປແລ້ວຫົກນັດ ສຳລັບທະຫານແຂວງເກັບໄຊຊະນະໄປໄດ້ຫ້າເນາະ ສະເໝີໜຶ່ງໃນອາທິດຜ່ານມາຫັ້ນ ແລະ ໃນອາທິດນີ້ເນາະ ກໍຈະໄດ້ລົງແຂ່ງຂັນເປັນຄູ່ທີສອງຂອງມື້ນີ້ເນາະ ໃນເວລາ 16 ໂມງ 00 ພົບກັບມະຫາວິທະຍາໄລສະຫວັນນະເຂດເນາະ ເຊິ່ງຈະໄດ້ແຂ່ງຂັນໃນຮອບຂາກັບຂອງທັງສອງທີມ. ເອົາ ຈັງຫວະນີ້ທາງສະຫວັນບັນຊາໄດ້ຄອງບານ ເປັນການເຂົ້າຍາດບານຊ້າຈາກດ້ານຫຼັງເນາະ ຂອງຊຸບເປີຄິມ. ສະຫວັນບັນຊາໄດ້ລູກຕັ້ງເຕະ ຫຼືລູກຟຣີຄິກໃນແດນຂອງຕົນເອງເນາະ. ວ່າຕັ້ງຫຼິ້ນບານໂດຍກັບຕັນທີມເນາະ ໝາຍເລກ 8 ບຸນທະວີ ຈັນສີນາເນາະ ສຳລັບໝາຍເລກ 8. ສຳລັບທີມສະຫວັນບັນຊານີ້ແມ່ນທີມນ້ອງໃໝ່ເນາະ. ຈັງຫວະນີ້ໂຍນຂຶ້ນໄປ ມາຈັ່ງໃດລູກນີ້ ຍິງໄດ້ບໍ່? ຖືວ່າທາງສະຫວັນບັນຊາໄດ້ປະຕູຕີສະເໝີເນາະ ຈາກໝາຍເລກ 28 ເນາະ ກິດສະດາ ອາໄສ. ຖືວ່າປັດຈຸບັນນີ້ແມ່ນໄດ້ປະຕູຕີສະເໝີໄປແລ້ວເນາະ 2 ປະຕູຕໍ່ 2 ສຳລັບສະຫວັນບັນຊາ. ຖືວ່າທີມສະຫວັນບັນຊາແມ່ນທີມນ້ອງໃໝ່ເນາະ ນ້ອງໃໝ່ ແລ້ວກະທີມສົ່ງເຂົ້າໃໝ່ເນາະ ຈາກນັກກິລາລຸ້ນເຍົາວະຊົນເນາະ ຂຶ້ນສູ່ລາວລີກ 2 ໃນປັດຈຸບັນ. ຖືວ່າສະຫວັນບັນຊານີ້ມັນກໍມີສະໂມສອນເນາະ ຄຸມໂດຍອ້າຍແຂກເນາະ ອາຈານໃຫຍ່ເນາະ ເຈົ້າຂອງສະໂມສອນສະຫວັນບັນຊາ. ເຊິ່ງກໍມີສະໜາມຝຶກແອບຢູ່ພຸ້ນແຫຼະນະ ທາງໄປ ມຂ ເກົ່າເນາະ ເສັ້ນທາງນານາເບຍ ເສັ້ນທາງບານເຢັນເນາະ ເພາະວ່າເພິ່ນມີສະໂມສອນຂອງເພິ່ນ ເພິ່ນມີສະໜາມຝຶກແອບ. ຈັງຫວະນີ້ທາງສະໂມສອນຊຸບເປີຄິມກໍຍັງບໍ່ສາມາດຕໍ່ບານໄດ້ຕໍ່ເນື່ອງເນາະ ແລະ ທາງສະຫວັນບັນຊານີ້ມີພະລະກຳລັງເນາະ ເປັນລຸ້ນໜຸ່ມເນາະ ເປັນນັກກິລາລຸ້ນເຍົາວະຊົນ ລຸ້ນໜຸ່ມ. ທຸ່ມບານເຂົ້າຫຼິ້ນຈາກດ້ານຂ້າງໂດຍໝາຍເລກ 17 ສົ່ງໃຫ້ໝາຍເລກ 8 ບຸນທະວີ ຈັນສີນາ ສົ່ງຕໍ່ໄປໃຫ້ໝາຍເລກ 26 ພຸດທະວົງ. ຈັງຫວະນີ້ວ່າຈັ່ງໃດ ຍັງເປັນການຍາດແຍ່ງບານ ຊຸບເປີຄິມຕັດບານໄດ້ແລ້ວ ປັດຈຸບັນນີ້ໝາຍເລກ 25 ສົ່ງຕໍ່ໄປດ້ານໜ້າ ຈະຜ່ານບານໄດ້ບໍ່? ຖືກສະກັດອອກຈາກດ້ານຂ້າງໂດຍສະຫວັນບັນຊາ. ວ່າຈັງຫວະນີ້ໄດ້ເປັນການເຕະລູກຈາກແຈຂອງສະໂມສອນຊຸບເປີຄິມເນາະ. ຊຸບເປີຄິມນີ້ກໍແມ່ນໄດ້ສົ່ງເຂົ້າທຸກລະດູການຂອງການແຂ່ງຂັນເນາະ. ກຸມໂດຍອາຈານໃຫຍ່ເນາະ ອາຈານຄິມ. ມາເປີດເຂົ້າມາດ້ານໜ້າ ເປັນຈັ່ງໃດລູກນີ້? ຍິງໄດ້ບໍ່? ຍິງ ແຕ່ຖືກທາງກອງຫຼັງຂອງສະຫວັນບັນຊາສະກັດມາໄດ້. ສະພາບສະໜາມກໍດັ່ງທີ່ທ່ານຜູ້ຊົມເຫັນເນາະ ມື້ນີ້ມີອາກາດອົບອຸ່ນເນາະ ຫຼືວ່າຝົນຕົກເນາະ ຝົນຕົກຕັ້ງແຕ່ພຸ້ນແຫຼະເນາະ ມື້ວານນີ້ສືບຕໍ່ມາກໍຍັງຕົກຢູ່ ປັດຈຸບັນນີ້ກໍຄ່ອນຂ້າງທ້ອງຟ້າແຈ່ມໃສເນາະ ເໝາະສຳລັບທັງສອງທີມນີ້ ກະຫຼິ້ນໄດ້ຢ່າງບໍ່ແດດເນາະ. ຖືວ່າປັດຈຸບັນນີ້ແມ່ນທາງສະໂມສອນຊຸບເປີຄິມໄດ້ປະຕູທີສາມ ໄດ້ປະຕູທີສາມຂຶ້ນໄປນຳຫ່າງອອກໄປເປັນ 3 ປະຕູຕໍ່ 2 ເນາະ. ກໍອີກເທື່ອໜຶ່ງເນາະ ສຳລັບການແຂ່ງຂັນບານເຕະລາວລີກ 2 ຂອງເຮົານີ້ ແມ່ນຈະໄດ້ດຳເນີນການແຂ່ງຂັນຈົນຮອດທ້າຍເດືອນ 8 ເນາະ ຫຼືວ່າທ້າຍເດືອນສິງຫານີ້ ຈະໄດ້ສຳເລັດການແຂ່ງຂັນເນາະ ຫຼືວ່າເຮົາຈະມີພິທີມອບລາງວັນຕ່າງໆເນາະ ລາງວັນຊະນະເລີດເນາະ ລາງວັນຮອງຊະນະເລີດ ລາງວັນນັກກິລາດີເດັ່ນ ຄູຝຶກດີເດັ່ນ ມີທັງຫຼາຍໆລາງວັນເນາະ ທີ່ທາງເຮົາຈະໄດ້ມີການມອບລາງວັນສຳລັບການແຂ່ງຂັນໃນລະດູການ 2026 ແລະ ຫຼັງຈາກສິ້ນສຸດເນາະ ການແຂ່ງຂັນບານເຕະນີ້ເນາະ ພວກເຮົາກໍຈະໄດ້ມີການພັກສະໜາມເນາະ ການພັກສະໜາມເພື່ອກຽມໃສ່ລາຍການໃຫຍ່ ກໍຄືການແຂ່ງຂັນບານເຕະເປັບຊີລາວລີກ 1 ປະຈຳລະດູການ 2026-2027 ເຊິ່ງວ່າມາໃນປີນີ້ພວກເຮົາໄດ້ມີການຮ່າງຫາກະກຽມມາເປັນເວລາ 2 ເດືອນກວ່າແລ້ວເນາະ ສຳລັບລາວລີກ ຖືວ່າເປັນໃບໜ້າໃໝ່ຂອງສະໂມສອນສະຫວັນນະເຂດຂອງເຮົາ ນັ້ນກໍຄືຕົວແທນຈາກແຂວງສະຫວັນນະເຂດ ກໍຄືສະໂມສອນສະຫວັນນະເຂດເຊໂດດ FC ເນາະ ເຊິ່ງວ່າປັດຈຸບັນນີ້ແມ່ນໄດ້ມີການຝຶກແອບຢູ່ນະຄອນຫຼວງວຽງຈັນເນາະ ເຊິ່ງວ່າໄດ້ການລົງອຸ່ນເຄື່ອງຢູ່ຫຼາຍຄັ້ງແລ້ວເນາະ ຢູ່ນະຄອນຫຼວງ. ຫຼືວ່າຈັງຫວະນີ້ກໍຍັງແມ່ນສະໂມສອນຊຸບເປີຄິມໄດ້ປະຕູໜີຫ່າງອອກໄປເນາະ ໂດຍໝາຍເລກ 15 ໃຈດີເນາະ ຖືວ່າເປັນ 4 ປະຕູຕໍ່ 2 ໃນປັດຈຸບັນ. ສຳລັບການແຂ່ງຂັນເປັບຊີລາວລີກ 1 ເນາະ ໃນລະດູການນີ້ເນາະ ລະດູການ 2026-2027 ຈະໄດ້ເລີ່ມການແຂ່ງຂັນໃນເດືອນ 9 ຫຼືວ່າເດືອນກັນຍານີ້ເນາະ. ຖືວ່າແຂວງສະຫວັນນະເຂດຂອງພວກເຮົາຈະໄດ້ຕັ້ງສະໜາມຂອງແຂວງແຫ່ງນີ້ເນາະ ເປັນສະໜາມເຈົ້າບ້ານເນາະ ຕ້ອນຮັບການມາຢ້ຽມຂອງອີກເກົ້າສະໂມສອນເນາະ. ຖືວ່າໃນປີນີ້ກໍຍັງມີ 10 ສະໂມສອນຄືເກົ່າເນາະ ເຊິ່ງວ່າສະຫວັນນະເຂດຂອງເຮົາກໍແມ່ນໄດ້ສົ່ງເຂົ້າຮ່ວມແຂ່ງຂັນ. ເປົ້າໝາຍຫຼັກໆ ໂດຍປະທານຂອງສະໂມສອນເນາະ ໄດ້ມີການປຶກສາຄົ້ນຄວ້າກັນວ່າ ປີນີ້ຈະໄດ້ໃຫ້ສະໂມສອນຂອງເຮົາ ການເຂົ້າຮ່ວມໃນລະດູການ 2026-27 ສຳລັບລີກ 1 ນີ້ແມ່ນຄາດໝາຍໄວ້ຢູ່ຕິດອັນດັບໜຶ່ງໃນຫ້າເນາະ ສຳລັບການແຂ່ງຂັນປະຈຳລະດູການນີ້. ແຕ່ວ່າຫຼາຍໆສະໂມສອນລາວລີກ 1 ນີ້ກໍບໍ່ທຳມະດາເນາະ ລ້ວນແລ້ວແຕ່ມີນັກກິລາຈາກຕ່າງຊາດເນາະ. ສະຫວັນນະເຂດເຮົາກໍເຊັ່ນດຽວກັນເນາະ ມີນັກກິລາຕ່າງຊາດ ໂດຍສະເພາະແມ່ນໄດ້ຮັບການຮ່ວມມືເນາະ ຮ່ວມພັດທະນາວົງການກິລາບານເຕະຂອງແຂວງ ໂດຍແມ່ນທາງທາກຸຍະເນາະ ທ່ານທາກຸຍະຈາກຍີ່ປຸ່ນເນາະ ເພິ່ນໄດ້ມາຊ່ວຍເຫຼືອ ກໍຄືເພິ່ນໄດ້ນຳເອົານັກກິລາຈາກຕ່າງຊາດມາ ກໍຄືນັກກິລາຈາກປະເທດຍີ່ປຸ່ນເນາະ ຈຳນວນ 10 ຄົນເຂົ້າຮ່ວມໃນສະໂມສອນ. ຖືວ່າເປັນໃບໜ້າໃໝ່ຂອງສະຫວັນນະເຂດຂອງພວກເຮົາ. ກໍຂໍໃຫ້ບັນດາທ່ານເນາະ ຜູ້ຊົມຜູ້ເຊຍ ຫຼືວ່າບັນດາທ່ານຜູ້ອຳນວຍການບໍລິສັດຫ້າງຮ້ານຕ່າງໆ ທັງພາກສ່ວນລັດ ແລະ ເອກະຊົນເນາະ ຮ່ວມເປັນສ່ວນໜຶ່ງໃນການພັດທະນາວົງການກິລາບານເຕະຂອງແຂວງເນາະ ເພື່ອໃຫ້ວົງການກິລາບານເຕະຂອງແຂວງຂອງພວກເຮົານີ້ໄດ້ມີໃບໜ້າໃໝ່ເນາະ. ໂດຍສະເພາະແລ້ວນັກກິລາຂອງແຂວງສະຫວັນນະເຂດຂອງພວກເຮົານີ້ກໍບໍ່ທຳມະດາເນາະ ນ້ອງໆເຍົາວະຊົນນີ້ຕິດທີມຊາດຫຼາຍ ສະຫວັນນະເຂດເນາະ ບໍ່ວ່າຈະເປັນ U16 U19 ຫຼືວ່ານັກກິລາທີມຊາດຊຸດໃຫຍ່ເນາະ ຖືວ່າມີຫຼາຍສະຫວັນນະເຂດເນາະ ກໍເຊັ່ນດຽວກັບຫຼາຍໆແຂວງເນາະ. ເອົາ ຖືວ່າຈັງຫວະນີ້ສະຫວັນບັນຊາຍິງໄກລູກນີ້ ເອົາ ຍັງບໍ່ສາມາດເຂົ້າຂອບປະຕູໄດ້ເນາະ. ຖືວ່າການແຂ່ງຂັນບານເຕະລາວລີກ 2 ຂອງເຮົານີ້ ປີນີ້ເນາະ ປະກອບໂດຍຫົກສະໂມສອນ ກໍມີທັງສະໂມສອນທະຫານແຂວງ, ສະໂມສອນມະຫາວິທະຍາໄລສະຫວັນນະເຂດ, ສະໂມສອນຮອນດ້າສາຍສະໝອນຈາກເຊໂນເນາະ ຫຼືວ່າອຸທຸມພອນ, ກໍມີທັງຊຸບເປີຄິມເນາະ, ມີທັງສະໂມສອນຊົງເປືອຍ FC, ຊົງເປືອຍ FC ນີ້ມາຈາກທາງໂພນສິມເນາະ, ຖືວ່າເປັນສະໂມສອນໜຶ່ງທີ່ເປັນນ້ອງໃໝ່ເຊັ່ນດຽວກັນເນາະ, ແຕ່ວ່າເຂົາຮ່ວມໃນສອງລະດູການແລ້ວສຳລັບຊົງເປືອຍ. ແລ້ວກໍທີມສຸດທ້າຍກໍແມ່ນທີມສະຫວັນບັນຊາເນາະ, ທີມສະຫວັນບັນຊາແມ່ນນ້ອງໆເຍົາວະຊົນເນາະ ໃນລຸ້ນອາຍຸ 17 ປີເນາະ, ແລ້ວກໍມີບັນດາລຸ້ນອ້າຍໆເນາະເຂົ້າຮ່ວມ, ຖືວ່າເປັນທີມນ້ອງໃໝ່. ການແຂ່ງຂັນນີ້ເຮົາກໍໄດ້ດຳເນີນແຂ່ງຂັນໃນຮູບແບບຂາໄປກັບເນາະ, ແຂ່ງຂັນຂາໄປສຳເລັດແລ້ວ. ປັດຈຸບັນນີ້ແມ່ນແຂ່ງຂັນຮອບຂາກັບໃນອາທິດທີ 2 ຂອງຮອບຂາກັບ. ເຊິ່ງວ່າຫຼາຍສະໂມສອນກໍໄດ້ມີການປັບປ່ຽນເທັກນິກ ຫຼືວ່າຮູບແບບການຫຼິ້ນ ແລ້ວກໍມີທັງການປ່ຽນໂຕຜູ້ຫຼິ້ນເນາະ, ໃນຮອບຂາກັບໄດ້ດຶງຜູ້ຫຼິ້ນມາຈາກ ແລກປ່ຽນນັກກິລາກັນເນາະ, ຖືວ່າເພື່ອໃຫ້ທີມຫຼິ້ນໄດ້ດີຂຶ້ນເນາະ. ຕົວຢ່າງຄືສະຫວັນບັນຊາ ໃນຮອບຂາກັບນີ້ຫຼິ້ນຖືວ່າດີເນາະ, ຍິງປະຕູທີມຄູ່ແຂ່ງຂັນໄດ້ໃນລະດູການ. ໃນຮອບຂາໄປຖືວ່າທາງສະຫວັນບັນຊາຍິງໄດ້ພຽງແຕ່ໜຶ່ງປະຕູເນາະ, ແຕ່ໃນຮອບນີ້ຍິງໄປແລ້ວສອງເນາະ. ຖືວ່າເປັນນິມິດໝາຍອັນໃໝ່ສຳລັບສະໂມສອນ. ສືບຕໍ່ການແຂ່ງຂັນ ຊຸບເປີຄິມໂຍນຍາວໄປທາງດ້ານຂວາ ທາງດ້ານຊ້າຍມືເນາະ, ໃຫ້ຄາຄູສົ່ງມາໂດຍຕໍ່ຫາໝາຍເລກ 25 ປະກອນເນາະ, ສົ່ງຕໍ່ໃຫ້ຄາຄູ ສົ່ງມາໃຫ້ໝາຍເລກ 17 ກິ່ງແກ້ວ. ກິ່ງແກ້ວເປີດໄປໜ້າປະຕູ ໂຍນເຂົ້າມາລູກນີ້ ຖືກຜູ້ຮັກສາປະຕູຄອບຄອງບານໄດ້ເນາະ. ຈັງຫວະນີ້ໂຍນຍາວຂຶ້ນມາ ແຕ່ຍັງບໍ່ຫວິດທາງຊຸບເປີຄິມວ່າໄດ້. ຈັງຫວະນີ້ເນາະ ຖືວ່າເປັນການລ້ຳໜ້າເນາະ, ລ້ຳໜ້າໂດຍຜູ້ຫຼິ້ນທີ່ໄປຫຼິ້ນບານເນາະ, ເພາະວ່າຢູ່ໃນຕຳແໜ່ງລ້ຳໜ້າແລ້ວເນາະ, ຖ້າວ່າບໍ່ໄປຫຼິ້ນບານ ແລະ ໃຫ້ຄາຄູໄປຫຼິ້ນ ກໍຈະບໍ່ລ້ຳໜ້າເນາະ. ແຕ່ວ່າຈັງຫວະນີ້ກຳມະການຍົກເປັນລ້ຳໜ້າເນາະ, ວ່າຢູ່ໃນຕຳແໜ່ງ. ປັດຈຸບັນແມ່ນມີຜູ້ຫຼິ້ນຂອງຊຸບເປີຄິມໄດ້ຮັບບາດເຈັບເນາະ ຫຼືອາດຈະເປັນຕະຄິວເນາະ ຫຼືຂາປັ້ນເນາະ. ສຳລັບການແຂ່ງຂັນບານເຕະລາວລີກ 2 ນີ້ ອັນພິເສດກໍຄືທີມແຊ້ມເນາະ ຈະໄດ້ໂຄຕ້າເປັນຕົວແທນຂອງແຂວງ ກໍຈະໄດ້ງົບປະມານຈາກສະຫະພັນບານເຕະແຫ່ງຊາດລາວ ໃນການເຂົ້າຮ່ວມແຂ່ງຂັນລາຍການໃຫຍ່ອີກລາຍການໜຶ່ງ ກໍຄື FA ຄັບ ຫຼືວ່າຊິງຂັນປະທານານາຍົກລັດຖະມົນຕີແຫ່ງ ສປປ ລາວເນາະ ປະຈຳປີ 2026 ແຕ່ວ່າຈະສິ້ນສຸດກໍແມ່ນ 2027 ເນາະ ສຳລັບຊິງຂັນປະທານານາຍົກ. ຫຼັງຈາກເປີດການແຂ່ງຂັນລາວລີກ 1 ເນາະ ແລ້ວຈະໄດ້ສືບຕໍ່ຊິງຂັນປະທານານາຍົກເນາະ. ຈັງຫວະນີ້ສະຫວັນບັນຊາບໍ່ຜ່ານທາງຊຸບເປີຄິມ ເປັນຊຸບເປີຄິມຄອງບານໄດ້ຢູ່. ທາງສະຫວັນບັນຊາສະກັດອອກດ້ານຂ້າງເນາະ, ຊຸບເປີຄິມໄດ້ບານທຸ່ມຈາກດ້ານຂ້າງໂດຍໝາຍເລກ 12 ຈັນອະລຸນ ທຸ່ມໃຫ້ໝາຍເລກ 11 ບໍ່ສາມາດຄອບຄອງບານໄດ້ເນາະ. ສາຍໝາຍເລກ 11 ຂອງຊຸບເປີຄິມກໍແມ່ນທາງສຸກສາຄອນເນາະ. ຢ່າລືມຢ່າພາດເນາະ ສຳລັບກອງຊົງກອງເຊຍທີ່ຢູ່ໃກ້ຢູ່ໄກເນາະ ຜູ້ຢູ່ນອກສະໜາມ ກໍສາມາດຕິດຕາມການແຂ່ງຂັນໄດ້ຜ່ານເພຈຂອງສະຫະພັນບານເຕະຂອງແຂວງສະຫວັນນະເຂດເນາະ ຄືການບານເຕະລາວລີກ 2 ເນາະ ເພຈຂອງສະຫະພັນ. ຖ້າວ່າມາບໍ່ໄດ້ກໍສາມາດເຂົ້າຕິດຕາມໄດ້ ກົດໄລກົດແຊໃຫ້ເນາະ ທາງເຟສຂອງທີມງານຂອງພວກເຮົາເນາະ ຮັບຜິດຊອບໂດຍທາງ ນ້ອງໆຈາກມະຫາວິທະຍາໄລສະຫວັນນະເຂດເນາະ ຖືວ່າການຖ່າຍທອດສົດຂອງພວກເຮົາ ໄລຍະໜຶ່ງແມ່ນມີການປິດກັ້ນເນາະ ກັ້ນຈາກສື່ອອນລາຍ ເຊິ່ງວ່າບໍ່ສາມາດຖ່າຍທອດສົດໄດ້. ປັດຈຸບັນກໍຍັງບໍ່ທັນເຕັມຮ້ອຍເທື່ອເນາະ ສະນັ້ນຈະມີຕິດໆຂັດໆເນາະ ສຳລັບການຖ່າຍທອດສົດ. ກໍບໍ່ເປັນຫຍັງເນາະ ຖ້າວ່າຜູ້ມີຄວາມສົນໃຈກໍເຊີນເຂົ້າມາຕິດຕາມຊົມຕາມເຊຍໄດ້ຢູ່ຂອບສະໜາມເນາະ ຕິດຂອບສະໜາມມາຊົມມາເຊຍ ເປັນຂວັນກຳລັງໃຈໃຫ້ແກ່ນັກກິລາໃນການແຂ່ງຂັນໃນທຸກໆນັດເນາະ. ເຊິ່ງວ່າພວກເຮົາຍັງມີການແຂ່ງຂັນອີກ 11 ນັດເນາະ ຈະສຳເລັດຂອງລະດູການນີ້. ຊຸບເປີຄິມຫຼຸດໄປແລ້ວຈັງຫວະນີ້ ວ່າຈັ່ງໃດ ຈັງຫວະນີ້ຍັງເປັນຊຸບເປີຄິມທີ່ບານເຂົ້າໜ້າໂກນ ໄດ້ບໍ່ລູກນີ້ ໄດ້ບໍ່? ໂອ້ ຖືວ່າຖືກສະກັດຈາກກອງຫຼັງຂອງສະຫວັນບັນຊາ. ແຕ່ວ່າຈັງຫວະນີ້ລ້ຳໜ້າໄປແລ້ວເນາະ ສະໂມສອນສະຫວັນບັນຊາ. ຫຼັກການລ້ຳໜ້າກໍຄືຢືນກາຍໝາກບານ ແລະ ກາຍຜູ້ຫຼິ້ນຂອງກອງຫຼັງຕົວສຸດທ້າຍເນາະ ແລະ ນອກຈາກນັ້ນກໍຈະມີການແຊກແຊງ ຖ້າບໍ່ເຈດຕະນາການແຊກແຊງ ບໍ່ຢູ່ໃນຕຳແໜ່ງລ້ຳໜ້າ ກໍຖືວ່າບໍ່ລ້ຳໜ້າເນາະ ຫຼັກການຂອງການລ້ຳໜ້າ. ຖ້າຜູ້ຫຼິ້ນຢູ່ໃນຕຳແໜ່ງເຈດຕະນາໄປຫຼິ້ນບານ ຢູ່ໃນທຸກກໍລະນີກໍຈະແມ່ນລ້ຳໜ້າເນາະ. ແຕ່ວ່າຖ້າບໍ່ໄປແຊກແຊງ ແລະ ໃຫ້ຂາຄູ່ຕົນເອງໄປທີ່ບໍ່ຢູ່ໃນຕຳແໜ່ງລ້ຳໜ້າ ກໍບໍ່ຖືວ່າລ້ຳໜ້າເນາະ. ແຕ່ວ່າການຕັດສິນນີ້ກໍຄ່ອນຂ້າງທີ່ຈະຍາກເນາະ ເພາະເຮົາກໍບໍ່ໄດ້ມີເທັກໂນໂລຊີທີ່ສູງເນາະ ເບິ່ງໂດຍຕາເປົ່າກຳມະການ. ສະນັ້ນແຫຼະ ຂໍ້ຜິດພາດກໍອາດຈະມີເນາະ. ເອົາ ສືບຕໍ່ຊົມການແຂ່ງຂັນ. ຈັງຫວະນີ້ສະຫວັນບັນຊາຍາວຂຶ້ນມາໃຫ້ທາງດ້ານໜ້າ ໄດ້ບໍ່? ຈັງຫວະນີ້ຫຼຸດໄປແລ້ວ ຫຼຸດໄປແລ້ວ. ຈັງຫວະນີ້ສະຫວັນບັນຊາຍິງ ໄດ້ປະຕູທີສາມເນາະ ສຳລັບສະຫວັນບັນຊາ. ເອົາ ໃນທ້າຍເກມເນາະ ສຳລັບສະຫວັນບັນຊາ ໄດ້ປະຕູຫຍັບຂຶ້ນມາເປັນ 3 ປະຕູຕໍ່ 4 ເນາະ. ຖືວ່າໃນທ້າຍເກມ ຖືວ່າສາມາດຍິງໄດ້ ດັ່ງທີ່ຂ້າພະເຈົ້າເວົ້າເລີຍເນາະ. ໃນຮອບຂາກັບນີ້ ສະຫວັນບັນຊາຍິງໄປແລ້ວສາມປະຕູ ແຕ່ໃນຮອບຂາໄປແມ່ນຍິງໄດ້ພຽງໜຶ່ງປະຕູເນາະ. ຖືວ່າໄດ້ພັດທະນາທາງດ້ານກອງໜ້າເນາະ ພະລະກຳລັງ. ສຳລັບການຍິງປະຕູທີສາມຂອງສະຫວັນບັນຊາ ແມ່ນໝາຍເລກ 22 ເນາະ ວຽງຈັນໄຊ ຍິງປະຕູທີສາມໃຫ້ແກ່ສະໂມສອນເນາະ. ສຳລັບຄະນະກຳມະການຕັດສິນເນາະ ກໍແມ່ນທາງອາຈານສຸບິນ ຕັດສິນຊີ້ຂາດກາງສະໜາມເນາະ, ຜູ້ຊ່ວຍຜູ້ທີໜຶ່ງ ອາຈານພູວອນ ດຳລົງບຸນເນາະ, ຜູ້ຊ່ວຍຜູ້ທີສອງແມ່ນທ່ານອາຈານລັດຕະນະ ເຂັນນະວົງ ແລະ ຜູ້ຊ່ວຍຜູ້ທີສີ່ ອາຈານທິບພະກອນ ກອນທິສຸກເນາະ. ສຳລັບຝ່າຍຈັດແຂ່ງຂັນມີທັງອາຈານວົງ ຫົວທິດເນາະ ໄຊຍະເທບ ຈາກຂະແໜງກິລາກາຍຍະກຳ, ອາຈານແວວມະນີ ວັດຊະລະຈິດ ຂະແໜງກິລາກາຍຍະກຳເນາະ ແລະ ມີທັງສຸລິກອນ ນໍລັງສີ ຈາກຂະແໜງກິລາກາຍຍະກຳ. ຜູ້ຄວບຄຸມການແຂ່ງຂັນກໍແມ່ນທາງທ່ານລັດສະໝີ ສອນປະເສີດເນາະ. ໃນນັດນີ້ ຖືວ່າຈົບເຄິ່ງເວລາທີໜຶ່ງເນາະ ເປັນທາງສະໂມສອນສະຫວັນບັນຊາໄດ້ສາມປະຕູ ແລະ ສະໂມສອນຊຸບເປີຄິມໄດ້ສີ່ປະຕູ. ຖືວ່າຊຸບເປີຄິມໄດ້ປະຕູຂຶ້ນນຳໄປເປັນ 4 ປະຕູຕໍ່ 3 ເນາະ. ຕິດຕາມຊົມຕາມເຊຍໃນເຄິ່ງເວລາທີສອງເນາະ, ເບິ່ງວ່າທັງສອງທີມ ທັງຄະນະຄູຝຶກ ແລະ ນັກກິລາ ຈະມີວິທີແກ້ເກມກັນແນວໃດຕື່ມເນາະ. ອີກເທື່ອໜຶ່ງກໍຂໍເຊີນກອງຊົມກອງເຊຍເຂົ້າຕິດຕາມຊົມເຊຍໄດ້ຢູ່ສະໜາມກິລາແຂວງສະຫວັນນະເຂດຂອງພວກເຮົານີ້ ຖືວ່າສາມາດບັນຈຸໄດ້ຢູ່ 20,000 ກວ່າທີ່ນັ່ງເນາະ ສຳລັບສະໜາມໃຫຍ່ຂອງແຂວງສະຫວັນນະເຂດ ຂອງແຂວງສະຫວັນນະເຂດຂອງພວກເຮົານີ້ເນາະ.